ມີຜັດໝີ່ ມີແກງໜໍ່ໄມ້ ແກງໜໍ່ໄມ້. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງເດີ ຕອນສວຍໆເນາະ. ກະຕອນນີ້ພີ່ນ້ອງຢູ່ວັດປ່າທາດອີງຮັງເນາະ ເພິ່ນເຮັດໂຮງທານພີ່ນ້ອງ. ມື້ນີ້ເຮົາກະລົງມາເນາະ ມີອ້າຍພາມີຫຼາຍຄົນພີ່ນ້ອງ ປ້າແຫຼມ ປ້ານາງເນາະ ມາຊ່ອຍກັນ ກະຊ່ອຍກັນເຮັດຕັ້ງແຕ່ມື້ວານນີ້ແຫຼະ. ພໍດີເພິ່ນກະຂົນລົງມາວັດຮຽບຮ້ອຍ ແຂກຄົນກະກຳລັງມາຫຼາຍໆ ພີ່ນ້ອງ ເພິ່ນກະມາທຳບຸນນຳກັນເນາະ. ໂດຍ ເຮົາກະລົງມາແບບເພື່ອແຕ່ງເຄື່ອງແຕ່ງຫຍັງແລ້ວກະສວຍເລີຍ. ອັນນີ້ເພິ່ນກະກິນເຂົ້າ ກິນເຂົ້າ ເພາະວ່າເຮົາກິນກ່ອນ ເພາະວ່າດຽວຊິໄປແບບເສີບແນວຢູ່ແນວກິນໃຫ້ເພິ່ນ. ແມ່ນ ແບບຄົນມາຫຼາຍແລ້ວຊິຍາກ ກັນເນາະ ຢ້ານບໍ່ໄດ້ກິນຫັ້ນນະ ກະເລີຍວ່າກິນເຂົ້າກ່ອນ ຢ້ານຫິວເຂົ້າ. ພີ່ນ້ອງ ບັນຍາກາດກະດີໆເນາະ. ແມ່ນ ຜູ້ຄົນກຳລັງມາ ເຮົາກະນຸ່ງສິ້ນ. ເອົາ ພີ່ນ້ອງ ຈັ່ງໃດກະດຽວຊິພາໄປຫາເລາະໆເບິ່ງອາຫານການກິນເນາະ ມີແຕ່ຂອງເປັນຕາກິນພີ່ນ້ອງ ມີແຕ່ຂອງແຊບໆ. ໂດຍ ວ່າພີ່ນ້ອງ ເປີດພາບມາ ບັນຍາກາດຢູ່ໃນວັດເດີພີ່ນ້ອງ ຕອນນີ້ເນາະ ມາຮັບຊົມບັນຍາກາດໃນວັດ ຖ້າຊ່ອຍວຽກນຳກັນນີ້ແຫຼະພີ່ນ້ອງເອີຍ. ຜູ້ກະຈະມີສຽງຫຼາຍໆຢ່າງພີ່ນ້ອງ ເພິ່ນກະເທດແບບວ່າມາທຳບຸນເນາະ. ແມ່ນ ຜູ້ທາງໄອ້ເກັ່ງ ສະບາຍດີເດີ ຕຽມພ້ອມມາເນາະ. ທາງຜູ້ວົງ ມື້ນີ້ເຮົາກະພາກັນນຸ່ງສິ້ນມາເນາະພີ່ນ້ອງ ເພາະວ່າມາວັດເນາະ. ແຊບບໍ່ເຂົ້າປຸ້ນນະ? ແຊບ. ເບິ່ງ ສາມຈັບ ສີ່ຈັບ ຍັງ ຈັ່ງໃດອ້າຍວັນທອງຍັງບໍ່ທັນມາບໍ່? ແມ່ນ. ມານຳກັນພີ່ນ້ອງ ແຕ່ວ່າເພິ່ນຊິຍ່າງມາ ເພາະວ່າມັນໃກ້. ເຈົ້າກິນແລ້ວບໍ່ເຂົ້ານະ? ເພິ່ນພາຍຖົງເຄື່ອງໃຫ້ອ້າຍພາມີພີ່ນ້ອງເອີຍ ຢ້ານເຄື່ອງເສຍ. ພາຍຖົງ ທາງບໍ່ແມ່ນຖົງພະເຈົ້າ. ຜູ້ຄົນກໍຫຼາກຫຼາຍເນາະ ເພິ່ນເອົານ້ຳເອົາຫຍັງມາລົງທານເດ້. ເອື້ອຍໃຫຍ່ເພິ່ນເປັນຄົນລົງມືເຮັດເນາະພີ່ນ້ອງ. ອ້າຍເທ່ ສະບາຍດີເດີ ສະບາຍດີ ມານຳກັນ ເອົາບຸນນຳກັນ. ແມ່ນ ເອົາບຸນນຳກັນເນາະ ຫຼາຍໆ ພີ່ນ້ອງ ເພິ່ນກໍມາເຮັດຫຍັງອາຫານການກິນເນາະ ມາແຈກຫັ້ນແຫຼະ ເພິ່ນເອີ້ນວ່າໂຮງທານ. ອັນນັ້ນຊິເປັນປີ້ງໄກ່ໃຫຍ່ເນາະ ທາງຜູ້ ບໍ່ຮູ້ວ່າເພິ່ນຂາຍຫຼືວ່າຈັ່ງໃດ. ເພິ່ນແພັກໝີ່ ປ້ານາງ ສະບາຍດີ ແມ່ຄົວນັ້ນນີ້ເນາະ. ສະບາຍດີນະ ເຂົ້າປຸ້ນເອົາລະວະ ເຂົ້າປຸ້ນເພິ່ນເອົາໄວ້ເດ້ ແຕ່ວ່າ ຜູ້ຄົນກຳລັງມາຫຼາຍໆ ພີ່ນ້ອງເອີຍ. ວັນນີ້ເພິ່ນກໍມີເຂົ້າຕົ້ມເຂົ້າໜົມ ແລ້ວກະເປັນນ້ຳເປັນຫຍັງເນາະ ເພິ່ນລົງມາຫຼາຍໆຄົນລວມກັນ. ງາມເປັນພິເສດເນາະ ລຸງເພິ່ນກໍມາເນາະ. ມື້ນີ້ພັກວຽກເນາະ ສາຍຫຼານມື້ນີ້ ກະກຽມນີ້ແຫຼະ ວັນເສົາແລ້ວວ່າມື້ນີ້ເນາະ ຄົນເສີບ ພັກວຽກ. ໄອ້ສາວມັນກໍມາຊ່ອຍພີ່ນ້ອງ ມາຊ່ອຍວຽກ. ທາງນີ້ເພິ່ນເຮັດອີ່ຫຍັງອັນນີ້? ແກະໝາກທຽມ ແກະກະທຽມໄວ້ເນາະ. ແມ່ຈ້ອຍ ສະບາຍດີເດີ. ວ້າ ເຄື່ອງຕຳເດີພີ່ນ້ອງ. ອັນນີ້ຊິມີຜັກທຽມ ແລ້ວກະໝາກກອກ ໝາກເລັ່ນ ໝາກນາວນີ້ເນາະ ໄວ້ຕຳ. ເລີ່ມໄລ່ແລ້ວເນາະ. ໃຜກໍກຳລັງເອົາມາຕຽມພີ່ນ້ອງ ເພາະວ່າລົງໄວ້ຫັ້ນນະ ເພິ່ນຍັງບໍ່ທັນໄດ້ອັນຢາຍ. ເຂົ້າປຸ້ນ ເຂົ້າປຸ້ນເດີພີ່ນ້ອງເດີ ເຂົ້າປຸ້ນເດີ. ຕັກກິນເອງບໍ່? ເອີ ໃຫ້ເພິ່ນບໍ່? ເບິ່ງພີ່ນ້ອງ ທາງນີ້ຊິເປັນຂົ້ວໝີ່ເດີ ເບິ່ງກ່ອນ ເຮົາກໍເປີດຂຶ້ນເນາະ. ເອື້ອຍໃຫຍ່ເພິ່ນລົງມືແຕ່ຍັງບໍ່ທັນແຈ້ງເນາະ ແຊບໆເລີຍ. ເຮົາຕ້ອງໃສ່ສົບມືເພື່ອຄວາມປອດໄພ ເພື່ອຄວາມສະອາດ. ອ້າ ນ້ຳກໍຫຼາຍແທ້ ນ້ຳສະອາດພີ່ນ້ອງ ກະຫວງເຂົ້າ ແລ້ວກະຫຼາຍໆຢ່າງເນາະ ລວມກັນ. ເຂົ້າປຸ້ນ ແລ້ວກະຂົ້ວໝີ່ ແກງໜໍ່ໄມ້ເນາະພີ່ນ້ອງ ແກງໜໍ່ໄມ້ກະມີ ເບິ່ງ. ຮະ ແນມຫາບໍ່ເຫັນຫວາ ແນມຫາກັນຈົນບໍ່ເຫັນເນາະ ຄືຊິກວ້າງແຮງ. ທາງຜູ້ກັບປ້ານີ້ໂຕ ຄືຫາດແທ້ ຄືຫາດແທ້ມື້ນີ້ນະເນາະ ຜູ້ເທວ ແຕ່ງໂຕໂກ້ແທ້ເທວນີ້ເນາະ ສົ່ງລາຍທະຫານ. ເກັບເລີຍ ເກັບເລີຍ ເກັບມ້ຽນເລີຍ. ເອີ ເກັບເລີຍ. ໂຕະເຕັນກັບພີ່ນ້ອງຫຼາຍໆ. ທາງພຸ້ນຊິເປັນແບບວ່າທາງຜູ້ໃຫຍ່ເພິ່ນມາແບບ ມານັ່ງ ມາແຕ່ໄກເນາະ ເພິ່ນກໍນັ່ງ. ມາພີ່ນ້ອງ ບາດນີ້ມາເກັບພາບບັນຍາກາດກ່ອນງານເລີ່ມ. ກຳລັງແພັກໝີ່ແພັກຫຍັງໄວ້ເນາະ ເພາະວ່າເພື່ອຮອດເພິ່ນມາແລ້ວມັນຈັ່ງສຳບາຍ ຈັ່ງບໍ່ໄດ້ຕັກຫຼາຍເທື່ອ. ມາ ນີ້ ເປັນຂົ້ວຮ້ອນນະພີ່ນ້ອງ ແຊບ ແຊບ. ຈັກໃຜເປັນຄົນເຮັດເນາະ. ແລ້ວມາສົ່ງນົມກ້ອນນະ. ແພັກ ທາງນີ້ກໍແພັກ ມີເຂົ້າປຸ້ນ ມີຂະໜົມຈີນ ມີຜັດໝີ່ ມີແກງໜໍ່ໄມ້ ແກງໜໍ່ໄມ້ ແກງໜໍ່ໄມ້ປານາງ ແກງໜໍ່ໄມ້ປານາງ ເດ້ ຢືນເຝົ້າຢູ່ເນາະນີ້. ປານາງ ແກງໜໍ່ໄມ້ ປານາງລາວເຝົ້າອາຫານລາວ ເຮັດອັນໃດເພິ່ນກໍເປັນ ປານາງຈະຕັກເຂົ້າປຸ້ນໃຫ້ມັນນີ້. ມີຕຳພ້ອມທາງນີ້ ຕຳໝາກຫຸ່ງ ຕຳໝາກລະກໍ. ປາດ ຕົວເຄື່ອງພີ່ນ້ອງ ເຄື່ອງຕຳໝາກຫຸ່ງເດ້ນີ້. ນີ້ ສະບາຍດີເດີ. ເປັນຜູ້ສາວຕຳໝາກຫຸ່ງ. ຜູ້ສາວແກ່ບໍ່? ຕຳແຊບໆ ຈັກໜ້ອຍຂ້ອຍຊິສັ່ງ ຊິສັ່ງແຊບໆ ນົວໆ ເຄັມໆ ຫວານໆ ເຜັດໆ ຈັກໜ້ອຍ. ຊິແຊບບໍ່ແຊບກໍຮູ້ມື້ນີ້ແຫຼະນີ້ ຮູ້ມື້ນີ້ແຫຼະ ຊິແຊບຫຼືບໍ່ແຊບກໍ. ຕົວໝີ່ພີ່ນ້ອງ. ອັນນີ້ຊິເປັນຂົ້ວໝີ່ ອັນນີ້ ຂົ້ວໝີ່ ຂົ້ວລ່ອນຕົວນີ້. ຂົ້ວໝີ່ບໍ່ນີ້? ຂົ້ວໝີ່ກັບຂົ້ວລ່ອນ. ເອົາອອກມາແລ້ວ ເຮົາກໍເອົາຕົວນີ້ມາວາງ. ຕອນນີ້ກໍເປັນເວລາ 9 ໂມງຕົງແລ້ວພີ່ນ້ອງເອີຍ. ອີກຈັກໜ້ອຍ 10 ໂມງ 11 ໂມງນີ້ແຫຼະ ດຽວເພິ່ນແຫ່ມາຮອດ. ບັນຍາກາດ ບັນຍາກາດພີ່ນ້ອງ ແມ່ຄ້າຜັດໝີ່ ບັນຍາກາດງານເນາະ ມື້ນີ້ເນາະ. ບ້ານຫຼັກ 12 ເນາະ ບ້ານຫຼັກ 12 ເພິ່ນກໍໄດ້ເຮັດຕົ້ນໜຶ່ງຕົ້ນເນາະ ເຮັດຕົ້ນໜຶ່ງຕົ້ນ ມີເງິນປັດໄຈ 100,000 ກີບ. ເສຍໃສ່ຫຼາຍບໍ່ ເບິ່ງດູ. ທີ່ລ່ວງລັບໄປແລ້ວ ກໍໄດ້ຄືແລ້ວ ເຂົາຈະມາຮັບຈັບເອົາເດີ ສ່ວນບຸນສ່ວນກຸສົນ ສ່ວນບຸນທຳທັງຫຼາຍ ທີ່ພວກລູກຫຼານໄດ້ເຮັດເປັນການຂໍໃຫ້ອອກໃຫ້ເດີເນາະ ແລ້ວກໍຢູ່ເມືອງເພັດສະດາເນາະ ສີໂນໄລ ເປັນຕົ້ນ ຕົ້ນ ມີເງິນປັດໄຈ 100,000 ກີບ. ແນມມາທາງນີ້ດູ ແນມມາທາງນີ້ດູ ແນມມາທາງນີ້ດູ. ສາທຸ ປະດັງ ຍິ້ມນະແມ່ ຍິ້ມ ຍິ້ມ ຍິ້ມ. ຖ່າຍຮູບໃຫ້ແລ້ວ. ອອກນ້ອຍບ້ານດົງນາຄຳ ຫຼັກ 12 ເນາະ ແລ້ວກໍຕໍ່ຍອດບຸນຍອດທານ ແລ້ວກໍມີປັດໄຈຢູ່ 50,000 ກີບ. ສາທຸ ເຈົ້າພາບເຈົ້າພະລັງທານເນາະ. ມາອາບຸນນຳກັນພີ່ນ້ອງມື້ນີ້. ເຂົ້າຕົ້ມຕັບເນາະ ຕົ້ມຕັບແຊບ ເຂົ້າຕົ້ມຕັບຫວານເນາະ. ບັນຍາກາດຕໍ່ໜ້າໂຮງທານ. ບຸນບຸກເບິດເນາະ ແມ່ອອກ ສິດມາລາ ບຸນຫຼອດເນາະ ແລ້ວກໍມີແມ່ອອກ ເພັດສະລາ ສີໂນໄລ ແລ້ວກໍແມ່ອອກນ້ອຍ ພົມມະຈິນເນາະ. ເພິ່ນກໍມີຈຳນວນເຂົ້າຕົ້ມຕັບເນາະ ມີໄກ່ ມີຈຳນວນ 120 ກ່ອງເນາະ. ເຈົ້າພາບໂຮງທານປານະ ອັນນີ້ເນາະ ຕອນນີ້ໄດ້ອອກ ທາງນັ້ນກໍຊິເປັນເຮືອນຄົວ ຄຸນທອງ ແລ້ວກໍ ເຮືອນຄົວແມ່ອອກເພິ່ນເຮັດຄ້ຳວັດທາງຫຼັງພຸ້ນເນາະ. ປາດໂຕ ນ້ຳພີ່ນ້ອງ. ນີ້ກໍຊິເປັນຖັງນ້ຳກ້ອນສຳລັບກາເຟ ກາເຟກໍສອງຕຸກ ບັກໃຫຍ່ເດ້ພີ່ນ້ອງ. ທາງນັ້ນກໍໂຮງທານຄືກັນ. ທາງນັ້ນເພິ່ນກໍມາຕັ້ງໂຮງທານໃໝ່ ເພິ່ນກໍທະຍອຍມາ. ແລ້ວກໍມີຄອບຄົວຂອງແມ່ອອກ ລຸງລາຕີເນາະ ຄູນວັນພັກດີ ລຸງວັນພັກດີເນາະ. ຄອບຄົວລູກຫຼານ ແລ້ວກໍມີປັດໄຈ 100,000 ກີບ ແລ້ວກໍມີຄອບຄົວລູກ ຫຼານ. ຫຼັງຈາກທີ່ວ່າຊ່ອຍກັນແພັກໝີ່ພີ່ນ້ອງເອີຍເນາະ ແພັກໝີ່ ແລ້ວກະຫຼາຍໆກ່ອງເຕີບແລ້ວ ເພິ່ນກະມາເອົາໄປກິນແດ່ເລີຍ. ອັນນີ້ປ້ານາງ ມີກາເຟນົມນຳເດ້ພີ່ນ້ອງ ຊິເປັນກາເຟນົມ ກາເຟນົມເຢັນ. ຄັກອີ່ຫຼີ. ກິນເຂົ້າແລ້ວບໍ່ເຈົ້ານະ? ກິນເຂົ້າແລ້ວ. ເດັນ ຫົກຫົກ. ໂອ້ ຜູ້ວົງເພິ່ນຫິ້ວນ້ຳໄປໃສເດ້ພີ່ນ້ອງ. ເພິ່ນເອົານ້ຳໄປວັດພຸ້ນເນາະ. ຢູ່ເຢັນເປັນສຸກ ຢູ່ດີມີແຮງ ສຸກກາຍສຸກໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ໃຫ້ເງິນໃຫ້ຄຳໄປ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ສາທຸ. ອະນຸໂມທະນາບຸນນຳຄອບຄົວແມ່ອອກຄຳສະຫວັນ ພ້ອມດ້ວຍຄອບຄົວລູກຫຼານ ເພິ່ນກໍມາຮ່ວມຕໍ່ຍອດບຸນຍອດທານ ກໍມີປັດໄຈຢູ່ 40,000 ກີບເນາະ. ສາທຸ ບຸນຄ້ຳບຸນຊູ ຄົນມາຫຼາຍໆ ພີ່ນ້ອງ. ດຽວເຮົາຊິມາເບິ່ງທາງວັດເນາະ ເພິ່ນກຳລັງເທດຢູ່ຕອນນີ້ກະ ໃຜໄປໂມໄປທານເພິ່ນກະຊິເທດໃຫ້. ຜູ້ວົງເພິ່ນຫິ້ວນ້ຳມາຊ່ອຍ ເພາະວ່າເພິ່ນຊິເອົານ້ຳມາຕັ້ງໄວ້ຢູ່ທາງວັດພີ້. ທາງພີ້ກະຫຼາຍຄືກັນພີ່ນ້ອງ ເພິ່ນຍັງຊິມາແຫ່ຢູ່ເນາະ ປະມານ 11 ໂມງນີ້ແຫຼະ. ເອົາ ອະນຸໂມທະນາບຸນນຳແມ່ຂາວ ແມ່ຂາວຄຳເວີນເນາະ ມາຈາກວັດປ່າຫຼັກ 19 ເພິ່ນກໍມາຮ່ວມຕໍ່ຍອດບຸນຍອດທານບຸນມະຫາກະຖິນ. ຄົນຫຼາຍ. ໂອ້ ວັດປ່າໂພນສິມບໍ່? ມາຈາກວັດປ່າໂພນສິມເນາະ ວັດປ່າມະຫາວັນ ເພິ່ນກໍມາຮ່ວມຕໍ່ຍອດບຸນຍອດທານ ກໍມີປັດໄຈຢູ່ 100,000 ກີບ. ສາທຸ ບຸນຄ້ຳບຸນຊູເດີ ຄົນແມ່ຂາວເດີ ຢູ່ດີມີແຮງ. ເອົາ ອະນຸໂມທະນາບຸນນຳແມ່ຂາວພອນໄຊເນາະ ມາຈາກວັດປ່າມະຫາວັນເນາະ ບ້ານໂພນສິມ. ອະນຸໂມທະນາບຸນນຳຄຸນແມ່ຂາວມ່ວນ ແພັກໜຶ່ງນີ້ກໍຊິມີ ມາຈາກວັດປ່າ ຫຼາຍຕຸກເຕີບ ເນາະ ເພິ່ນກໍມາຮ່ວມອະນຸໂມທະນາບຸນກະຖິນ ກໍມີປັດໄຈຢູ່ຄົນລະ 50,000 ກີບເນາະ. ຄົນນ້ຳມາໄວ້ຢູ່ທາງພີ້ເນາະ ເພາະວ່າທາງພີ້ກໍຄົນຫຼາຍຄືກັນພີ່ນ້ອງ ຈັກໜ້ອຍພຸ້ນແຫຼະ. ເພິ່ນຍັງບໍ່ທັນມາ ເພິ່ນຊິຢູ່ໂຊນນອກພຸ້ນແຫຼະ ເພາະວ່ານັ່ງກິນເຂົ້າກິນນ້ຳຢູ່ທາງພຸ້ນແຫຼະ. ໄປແລ້ວແຫຼະ ຍັງເອົາມາຢູ່ບໍ່? ໄປ ໄປຂົນມາອີກກໍໄດ້ ຍັງຫຼາຍຢູ່ພີ່ນ້ອງ. ຊ່ອຍກັນແພັກໝີ່ແພັກລ່ອນເນາະ ທາງນອກພຸ້ນກະ ເຮົາກໍເລີຍມາເລາະຖ່າຍທາງພີ້ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ຊ່າງເພິ່ນກໍມາຊ່ອຍແລ້ວພີ່ນ້ອງ ມື້ນີ້ຊ່າງປ່ຽນ. ເປັນຄົນນ້ຳຊ່ອຍກັນ. ມາບາດນີ້ຄົນກໍເລີ່ມໜາຂຶ້ນແລ້ວພີ່ນ້ອງເອີຍ. ຜູ້ນ້ອງລາຕີກິນເຂົ້າປຸ້ນ. ປາດໂຕ ລີ້ກິນບໍ່ນີ້ນະ? ລີ້ກິນບໍ່? ແຊບ. ກິນເຂົ້າປຸ້ນກ່ອນ ເພາະວ່າຕອນມາຍັງບໍ່ໄດ້ກິນເລີຍ. ແມ່ນ ພາກັນລຸກແຕ່ 3 ໂມງເຊົ້າ. ກິນພວມບໍ່ທັນມີແຂກມີຄົນມາຫຼາຍ ເພາະວ່າຈັກໜ້ອຍເພິ່ນມາແຫ່ແລ້ວແຮ່ງຊິວຸ່ນກວ່ານີ້. ຫຼັກ 19 ເລີ່ມແລ້ວ ຫຼັກ 19 ເພິ່ນວ່າຫຼັກ 19. ວ້າ ພີ່ນ້ອງ ບັນຍາກາດໂຮງທານເຮົາກໍຄຶກຄື້ນແລ້ວ. ແຊບບໍ່? ແຊບ. ຢູ່ທາງນັ້ນກໍພໍ່ອ້າຍທ່ຽວ ເພິ່ນກໍລົງມານຳກັນ. ສະບາຍດີເດີ ສະບາຍດີແລ້ວ ສະບາຍດີ ວ່າຊີ້ ສະບາຍດີປ້າລຸງເດີ ວ່າຊີ້. ໂອ້ຍ ເຂີນເດ້ ອາຍ ອາຍ ແມ່ອາຍພຸ້ນ. ຄົນຫຼາຍເນາະ. ປົກກະຕິຊິສະບາຍດີເດີວ່າ. ຫຼາກໍມາພີ່ນ້ອງ. ແຊບບໍ່? ໂອ້ຍ ກິນໂລດ ກິນໂລດ. ແຊບ. ຊ່າງເພິ່ນກໍມາເດີພີ່ນ້ອງ ເພິ່ນມາກິນເຂົ້າປຸ້ນນຳກັນ ຊວນເພິ່ນມານຳກັນເນາະ. ນ້ຳເຂົ້າປຸ້ນແຊບແທ້ ບໍ່? ໄມ້ກໍໄດ້ນຳເຈົ້າກິນນີ້ ຢູ່ຖົງຕົວເອງຈ້າພຸ້ນ. ອັນນີ້ຜັດເອົາຜັດຢູ່ ເຂົ້າປຸ້ນ ຄືກິນໜ້ອຍແທ້. ໃຫ້ເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ ມາຫຼາຍຄູ່ຫຼາຍຄົນເດີພີ່ນ້ອງ ມາຮ່ວມທຳບຸນນຳກັນເດີເນາະ ຫຼາຍໆຄົນເພິ່ນກະເອົາຂອງຢູ່ຂອງກິນມາເຮັດ ມາແຈກສູ່ກັນກິນເນາະ. ຈັ່ງໃດກະມີແຕ່ວ່າຊິຂໍຈົບຄລິບກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າພີ່ນ້ອງເອີຍ ຈັກໜ້ອຍພຸ້ນແຫຼະເພິ່ນຊິແຫ່ມາແຕ່ໃນເມືອງພຸ້ນແຫຼະເນາະ ຕອນນີ້ເພິ່ນກະກຳລັງເທດ ໄປຖວາຍ ໄປໂມໄປທານເພິ່ນເນາະ ໂດຍ ເອົາ ຄລິບນີ້ກະຂໍລາໄປກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເນາະ ໂດຍ ຂໍກ່າວຄຳວ່າສະບາຍດີ ສະບາຍດີ.